ຄືມ່ວງໃຫ້ນີ້ເນາະ. ໂອ້ ຜັກບົວແລ້ວນະນະ. ໂດຍ. ຄັກເນາະ. ໂອ້ ໄຫ້ບໍ່ຮ້ອງເນາະ. ຕື່ນມາກໍແອະໆ ຫຼິ້ນຜູ້ດຽວຢູ່ເທິງເຮືອນພຸ້ນເນາະ. ພີ່ນ້ອງເນາະ ເປີດຄລິບເປີດພາບມາບາດນີ້ ຢູ່ບ້ານຊ່ອງເຮືອນຊານຂອງນ້ອງອາເຈືອງອີກຄືເກົ່າ ພີ່ນ້ອງເນາະ. ຍັງເດ້ສາວວາບຢູ່ຫຼັງບ້ານພຸ້ນເນາະ ຄືມາກາງມຸ້ງກາງມ່ານ. ໂອ້ຍ ພາກັນລົງມານອນຢູ່ລຸ່ມບໍ່ນະ ຄືກາງມຸ້ງຢູ່ລຸ່ມນະ. ໃສເນາະ ຝົນຕົກເດີພີ່ນ້ອງເນາະ ມື້ນີ້ຝົນຕົກ ຮ່ຳມາແຕ່ບ້ານແກ່ງແປແຫຼະ ຝົນຢຸດ ຢູ່ນີ້ຫາກໍລົງເມັດບາດນີ້ໜ້ອຍໜຶ່ງ. ນ້ຳສະອາດໃສຕິ່ງລິ່ງຢູ່ນີ້ເນາະ. ເອົາ ພີ່ນ້ອງເນາະ ກ່ອນອື່ນເດີ ພີ່ນ້ອງເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າ ພີ່ນ້ອງເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະ ກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍອີກເຊັ່ນເຄີຍ ພີ່ນ້ອງເນາະ. ມື້ນີ້ເປີດຄລິບເປີດພາບມາຢູ່ບ້ານຊ່ອງຂອງນ້ອງອາເຈືອງ ສາວວ່າວາບຢູ່ຫຼັງບ້ານ ຂ້ອຍກໍໄດ້ວ່າເພິ່ນລົງມານອນຢູ່ລຸ່ມແດ່ນີ້ຮະ ບໍ່ແມ່ນບໍ່? ກາງມຸ້ງໃຫ້ພັກບໍ່? ເວົ້າຫຍອກພີ່ນ້ອງເນາະ. ເບິ່ງເດີ ອັນນ້ອງຫ້າງເຕະພ້າເດີ ຜູ້ນອນລະເງງຢູ່ພຸ້ນຜູ້. ເອົາເນາະ ຊິປູກຜັກຫຍັງນ້ອງເຈືອງນີ້? ຜັກກາດ. ໂອ້ຍເນາະ ເອົາໆ ສະບາຍດີເຈົ້າ ສະບາຍດີ. ເອົາໆ ຕິດອາຕຶມກ່ອນເນາະ. ນີ້ ມື້ນີ້ເນາະ ມື້ວານນີ້ອ້າຍລືມຊື້ແຕ່ຄຸ ລືມຊື້ຂັນມາໃຫ້ ເບິ່ງຢູ່ ໂດຍ ສອງອັນນີ້ ຂອບໃຈເດີ ໂດຍ ໂດຍເນາະ. ໃຈດີທາງຝັ່ງໄທຜູ້ເກົ່າເພິ່ນຫັ້ນລະເນາະ ໂດຍ ເພິ່ນຊິຊື້ຂອງຫຼິ້ນມາໃຫ້ນ້ອງພະລັກກັບອີສັງ ກັບຄາງນ້ຳ ໂດຍ ກັບຄຸຫັ້ນແຫຼະ. ປາດໂທ້ ພີ່ນ້ອງເນາະ ໂອ້ຍ ມັນຄືຊິງາມຄັກແຫຼະ ປູກແບບສະຫຼຽງຊີ້ເນາະ. ໂດຍ ຄືໃນຮິມເຊເລີຍເນາະ ນ້ອງເຈືອງເນາະ. ໂດຍ. ໂທ້ ນີ້ ພໍເດີ ບາດນີ້ບໍ່ຕ້ອງຈູດເດີ ນ້ອງເຈືອງເດີ. ໂດຍ. ຄັນຈູດກໍໄປຈູດຢູ່ແຈນັ້ນພຸ້ນແຫຼະບາດນີ້ ຂົນຮຸບຖິ້ມໄປຖິ້ມລົງແຈນັ້ນແລ້ວກໍອັນນັ້ນ ເລື່ອຍເດ້ ຕັດອອກ ດອນປຶງໆ ພ້າລາວກໍໄດ້. ພາກັນກິນເຂົ້າແລ້ວບໍ່ລະ? ຫຶ? ກິນແລ້ວ. ເຂົ້າກິນນ້ຳຮຽບຮ້ອຍເນາະ. ໂດຍ. ເຮັດມັນຈີກແລ້ວປານໃດ ມີດລາວບໍ່ຢາກເຂົ້າປານໃດພີ່ນ້ອງເນາະ. ໄອ້ພັນດິນກີ້ນີ້ ຄືໄດ້ຍິນສຽງນ້ອງພະລັກຢູ່ເທິງພຸ້ນ. ມັນນອນ. ນອນບໍ່? ໂດຍ. ນອນຫຼິ້ນນີ້ບໍ່ ຫຼືວ່ານອນຫຼັບ? ນອນຫຼັບແລ້ວຫາກະຕື່ນກີ້ນີ້. ໂອ້ ເຮີ້ຍ ເຮີ້ຍ ຢູ່ເທິງພີ່ນ້ອງເນາະ. ພະລັກເອີຍ ພະລັກ ລາວຕື່ນແລ້ວພີ່ນ້ອງເນາະ. ຊິປູກຜັກກາດຢູ່ນີ້ເນາະ. ໂດຍ. ມັນເປັນຄຸ້ມໆ ນີ້ເດ້ຊະນ້ອງເຈືອງ ປູກຜັກຫຍັງອັນນີ້? ປູກໝາກແຕງ. ປູກໝາກແຕງອີກ. ໂດຍ. ອໍ ໂຕເນາະ ເອົາແຫຼະ ລູກເຈົ້າຢູ່ເທິງຜູ້ດຽວຊິບໍ່ຄານໄປທົ່ວທີບບໍ່? ບໍ່. ແຮ່ໆ ຢູ່ເທິງຢູ່ພີ່ນ້ອງເນາະ. ເຊົ້ານີ້ບ່າວບຸນເຂົ້າມາແລ້ວເນາະ ນ້ອງເຈືອງ. ໂດຍ ໂດຍ. ມີຂ່າວດີເຂົ້າມາແຈ້ງຢູ່ບໍ່? ມີ. ແນວໃດ? ມີແມ່ໃຈດີຝັ່ງໄທ ແບບສົມທົບຄ່າສ້າງຄືກັນ. ສົມທົບຄ່າສ້າງເນາະ ໂດຍ ທາງບ່າວບຸນເນາະ. ໂດຍ 2,000 ບາດ. 2,000 ບາດ ໂອ້ 2,000 ບາດນີ້ກໍລ້ານສາມພຸ້ນໃດ໋ພີ່ນ້ອງເນາະ. ໂດຍ. ດີໃຈ ດີໃຈນຳເດີນ້ອງເດີ. ໂດຍ. ເນາະ ແຕ່ທາງອ້າຍຍັງບໍ່ມີສົມທົບບ້ານເຈົ້າຊ້ຳ ບໍ່ເປັນຫຍັງເນາະ. ໂດຍ. ເຂົ້າມາຫຼິ້ນມາແອ່ນນຳກັນກໍໄດ້ຢູ່ເນາະ. ໂດຍ. ເອົາ ພີ່ນ້ອງເນາະ ຫາຈັກໜ່ອຍບ່າວຊຽງກໍຂຶ້ນມາອີກບາດນີ້ເນາະ. ໂອ້ຍ ໂດຍ ຊິມີຂ່າວດີຂ່າວໃຫຍ່ບໍ່ຈັກນີ້ເນາະ. ໂດຍ. ດີໃຈຢູ່ບໍ່? ດີໃຈແຫຼະ. ດີໃຈເນາະ. ໂດຍ. ໃກ້ຊິໄດ້ຢູ່ບ່ອນຊົນຟ້າຊົນຝົນແບບແໜ້ນໜາຖາວອນແລ້ວບາດນີ້ເນາະ. ເຮົາມີແຕ່ປູກແຕ່ສ້າງເອົາແຫຼະເຈົ້າບາດນີ້ເດີ. ໂດຍ. ໃຊ້ແຕ່ກຳລັງກາຍກັບກຳລັງໃຈເທົ່ານັ້ນແຫຼະບາດນີ້. ໂດຍ. ເຮັດວຽກເຮັດງານກໍໄດ້. ແມ່ນ້ອງຫ້າງກິນເຂົ້າຮຽບຮ້ອຍ. ໂດຍ ໂດຍ ສະບາຍດີນ້ອງ. ໂອ້ ໄປນັ່ງເກືອກເອົາຄັກແທ້ນະ ມົດຄົບເດ້ເນາະ. ເບິ່ງດູລູກເຈົ້າຕື່ນແລ້ວນັ້ນ. ໄປເອົານ້ອງພະລັກລົງມາເບິ່ງສວນໃໝ່ຢູ່ຫາເນາະ. ດ້ຍິນສຽງຢ້ານເພິ່ນຄານມາຫາພໍ່ຫາແມ່ ໄດ້ຍິນສຽງແລ້ວຄານ ຄານອອກມາບັນດອກບັນໄດນັ້ນ ຢ້ານເດ້ເນາະ. ຄ່ອຍຈິ້ມຄ່ອຍງັດໄປແລ້ວນ້ອງເຈິງເນາະ. ໂດຍ. ຮຽບຮ້ອຍເນາະ ນ້ຳໃນພື້ນໄຟ ອັນທາງບ້ານນ້ອງ ບ້ານສາວອອນນະເນາະ. ໂດຍ. ເອົາໂລດ ເພາະວ່າດຽວສິ້ນເດືອນນີ້ທາງອ້າຍຊິເສຍໃຫ້ດອກ ຄ່ານ້ຳຊ່ອຍເພິ່ນເດີ. ໂດຍ. ບໍ່ຍາກດອກເນາະ. ໄດ້ຫຍັງກິນເຂົ້າມື້ເຊົ້ານີ້? ກິນໄກ່ ເບົາບຸນສາລະວັນມາໃຫ້. ໂອ້ ໄກ່ ປີ້ງໄກ່ເຊໂນບໍ່? ບໍ່ແມ່ນ. ບໍ່ແມ່ນ. ໄກ່ ແກງໄກ່ບໍ່? ແກງໄກ່. ໂດຍ. ໂອ້ ແຊບແລ້ວແກງໄກ່ຮະ ເຫິງໆແລ້ວເພິ່ນຊິໄດ້ກິນແບບນີ້ເນາະ. ໂດຍ. ເປັດໄກ່ທາງບ້ານເພິ່ນນີ້ກໍບໍ່ຄ່ອຍຢາກຫຼາຍປານໃດ. ໂດຍ. ບໍ່ຄ່ອຍເຫັນເພິ່ນລ້ຽງຫຼາຍນະ ບໍ່ຄືທາງບ້ານເຮົາວ່າບາງເຮືອນລ້ຽງນີ້ກໍເປັນແຜ່ນຢູ່ເດ້ ເປັດໄກ່ນີ້. ໂດຍ. ທາງບ້ານອ້າຍນະນ້ອງເຈືອງເອີຍ. ໂດຍ. ເປັນຫຍັງເພິ່ນຄືບໍ່ຄ່ອຍລ້ຽງທາງນີ້ ເປັນຫຍັງ? ແບບມັນຕາຍພາກຕະຫຼອດ. ມັນຕາຍພາກຕະຫຼອດ. ໂດຍ. ອໍ ອ້າຍຮູ້ໄດ໋ເປັນຫຍັງຈຶ່ງຕາຍພາກ. ໄກ່ມັນກຳລັງຊິຕາຍພາກແລ້ວເພິ່ນເອົາມາກິນ. ໂດຍ. ກິນແລ້ວເພິ່ນກໍຖິ້ມກະດູກມັນຊະໄປ ບັດນີ້ກໍຕິດຕໍ່. ໂດຍ. ຄັນໄກ່ໃກ້ຊິຕາຍພາກແລ້ວ ເຮົາຕ້ອງເອົາໄປຝັງ. ໂດຍ. ມັນກໍຊິມີຫືດມີຢາໃຫ້ກິນຢູ່ ຢາແກ້ປວດ. ໂດຍ. ຈັກສາມສີ່ເມັດ ແຊ່ໃສ່ລົງໃນນ້ຳບ່ອນໄກ່ກິນນະ. ໂດຍ. ແຊ່ໄວ້ຫັ້ນນະ ມັນຊິຕ້ານພາກໄດ້ໂຕນີ້ນະເນາະ. ມີປ້າລຸງ FC ດອກເພິ່ນແນະນຳມາພີ່ນ້ອງເນາະ. ເພິ່ນກໍບໍ່ເຄີຍໄດ້ຍິນດອກພີ່ນ້ອງເນາະ ກໍຫາກໍບໍ່ໄດ້ຍິນທາງປ້າລຸງ FC ເພິ່ນແນະນຳມານີ້ແຫຼະ ວ່າຢາແກ້ປວດ ຫຼືຢາພາລານີ້ແຫຼະພີ່ນ້ອງເນາະ. ຈັກສີ່ຫ້າເມັດ ຖິ້ມລົງໃນນ້ຳໃຫ້ໄກ່ກິນ. ໂທລະສັບຕັດໄປມື້ກີ້ນີ້ພີ່ນ້ອງເນາະ. ໂອ້ຍ ຈັກໄດ້ຈັກນາທີເດ້ ຂໍໂທດຂໍອະໄພຫຼາຍໆເນາະ. ຈັກຊິໄດ້ຫຼືບໍ່ເດີນີ້ກໍໄດ້ເນາະ. ໂດຍ. ມັບໂລດວ່າຊັ້ນ. ໂອ້ຍ ຊ່າງເປັນແທ້ນີ້ ຂະໜາດອາກາດບໍ່ຮ້ອນເດ້ນີ້. ປາດ ມາມື້ກີ້ສະແງດອີ່ຫຼີເນາະ ເຈືອງເອີຍ. ໂດຍ. ໜາວ ສະແງດສັ່ນ ເຂົາເຈົ້າ ຝົນ ຝົນແຫຼະ. ໂດຍ. ລົດໝວກກັນນັອກກໍຈົນປຽກ. ໂດຍ. ແລ້ວກໍມື້ນັ້ນມາຮອດບ້ານແກ້ງແປ ອັນ ຮອດໂຄ້ງເລີະຂຶ້ນໂນນມາເດ້ນ້ອງ. ໂດຍ. ຮອດດ່ານເລີຍເນາະ. ໃກ້ຊິຮອດດ່ານເດ້. ໂດຍ. ຮອດຮ້ານນູນູເດ້. ແມ່ນ ບ້ານນັ້ນ ບ້ານແກ້ງຄືກັນ. ບ້ານແກ້ງຫັ້ນແຫຼະ. ໂດຍ. ຈັ່ງວ່າຖະໜົນແຫ້ງ ຫົນທາງແຫ້ງ ບາດນີ້ ເອົ້າ ຝົນມັນຕົກແຕ່ສ່ຳນີ້. ໂດຍ. ຕົກຕັ້ງແຕ່ບ້ານອີ່ສັງກໍ ແຕ່ວ່າອາໄລ. ໂດຍ. ຝົນນະຕົກແຕ່ອາໄລ ອາໄລນ້ອຍໃຊ່. ໂດຍ. ຝົນຕົກແຕ່ອາໄລນ້ອຍນຳມາ. ໂອ້ ຖ້າວ່າເມກໄຫຼອອກນີ້ຊິມີແດດແຮງຢູ່ພີ່ນ້ອງເນາະມື້ນີ້ ເພາະວ່າເຫັນຕາເວັນຢູ່ນີ້. ໂອ້ ອາຍອຸ່ນຂອງຕາເວັນກຳລັງອອກມາ. ຈິ້ມໄປເລື້ອຍໆເນາະ ກໍເອົາໄວ້ຍ່າງໜຶ່ງວ່ານີ້ ຊິໄດ້ຍ່າງໂຄ້ງແລ້ວເນາະ. ໂດຍ. ນີ້ ເອົາໄວ້ຍ່າງຈັກໜ້ອຍໜຶ່ງນີ້. ໂດຍ. ເນາະ ພໍໄດ້ຍ່າງໂຄ້ງເຮືອນແລ້ວບັດນີ້ເຈົ້າ ຫຼືຊິຍ່າງລຸ່ມບໍ່? ຍ່າງນີ້ແຫຼະ. ໃສໆ ອັນພາເບິ່ງຢູ່ ອັນຜັກຫຍ້າຂະຫຸ່ນທາງນີ້ຮະ. ໂອ້ ຜັກຫຍັງອັນນີ້ເຈືອງ ຈະເອົາມາປູກບໍ່? ຜັກກາດ. ເຈົ້າກົນມາປູກນະນີ້? ໂດຍ. ມັນກໍຕິດຢູ່ທີ່ປູກຊີ້ເນາະ. ຈັກແຫຼະ ມັນຕິດຈັກບໍ່. ເອົາຜັກອັນນີ້ມາແຕ່ໃສ ຜັກກາດນີ້ ເບ້ຍຜັກກາດນີ້? ມາແຕ່ສວນບ່ອນເຮົາເຮັດ ບ່ອນເຮືອນ ບ່ອນນ້ອງ. ບ່ອນນ້ອງຫັ້ນໃຫຍ່ແຫຼະ. ໂດຍ ໃຫຍ່ແລ້ວ. ນ້ອຍ ອ້ອຍ ລາວກຳລັງແທງໜໍ່. ໂອ້ຍ ທີມງານມາບັດໜ້າແລ້ວພຸ້ນແຫຼະ. ໂດຍ ແລ້ວເຮືອນແລ້ວຊານພໍດີ ໄດ້ເອົາຍອດກ້ວຍ ໂດຍ ຍອດອ້ອຍເນາະ. ໝາກຖົ່ວ ຂຶ້ນເຮືອນໃໝ່ໃສ່ງາມໄດ໋ເຈົ້າເອີຍ. ໝາກຖົ່ວໝົດ ຂຶ້ນໝົດ. ປໍ ໝາກຖົ່ວລາວງາມອີ່ຫຼີພີ່ນ້ອງເນາະ. ເບິ່ງກັນ ນີ້ຖົ່ວລາວ ອູ້ຕະອວຍຢູ່. ໃຄແຕ່ທາງບ້ານເພິ່ນບໍ່ຄ່ອຍມີແບ້ ບໍ່ຄ່ອຍມີງົວເນາະ. ໂດຍ. ຖ້າທາງບ້ານອ້າຍນີ້ ໂອ້ຍ ໄປປູກບໍ່ມີຫົວນີ້ແລ້ວ ບໍ່ໄດ້ກິນ ເຈິງເອີຍ. ໂດຍ. ຕົ້ນໄຜ່ນີ້ເພິ່ນວ່າຫົດນ້ຳໄດ້ກິນໜໍ່ມັນເດ້ນີ້. ໂດຍ. ໃຊ້ອັນໄປຕັກນ້ຳມັນຢູ່ຫັ້ນເນາະ. ໂດຍ. ຄຸເປັນຈັ່ງໃດ ພໍດີບໍ່ ໜັກໂພດບໍ່ ຫຼືນ້ອຍໂພດ? ພໍດີ. ພໍດີເນາະ. ໂດຍ. ເອົາ ຊ່ອຍກັນຫາບເອົາເດີນ້ອງເດີ. ໂດຍ. ເອົາ ຖ້າວ່າໄດ້ເງິນໄດ້ຄຳຕື່ມອີກ ທາງອ້າຍຊິຊື້ສາຍຢາງມາໃຫ້ຈັກແມັດນີ້. ໂດຍ. ອໍ ໂຕ ມີຢູ່ປະມານ 10 ປາຍແມັດ 11 12 ແມັດພຸ້ນແຫຼະພີ່ນ້ອງ. ຕີສະເລ່ຍໄປໂລດ 15 ແມັດເນາະ. ໂດຍ. ດຶງແຕ່ເຮືອນໄປໃສ່ສົນເຊືອ ອັນສົນນັ້ນພຸ້ນ ສາຍຢາງຂອງສາວອອນພຸ້ນ. ຖ້າວ່າດຶງແຕ່ພຸ້ນມາພີ້ນີ້ກໍຊິຕົກຢູ່ນີ້ເນາະ. ໂດຍ. ນັ້ນນະຂອງເພິ່ນນັ້ນແຫຼະເນາະ ເຮົາກໍ ໂດຍ ບໍ່ກ້າຍ້າຍແຫຼະ ມີແຕ່ເຮົາເອົາສາຍຢາງໄປສຽບຕໍ່ມາ. ແມັດໜຶ່ງເທົ່າໃດກໍ 10 ປາຍພັນບໍ່ ສາຍຢາງກໍໄດ້ພີ່ນ້ອງເນາະ. ທາງບ້ານເຮົາດອກ ທາງນີ້ນະ ຄືຊິແພງຕື່ມອີກທາງນີ້ນະ. ນີ້ ຖ້າຈອມ ຊອມເບິ່ງແຕ່ມະເຂືອອັນນີ້ແຫຼະນີ້. ໂດຍ. ຄືມ່ວງນີ້ເນາະ. ໂອ້ ຜັກບົວແລ້ວນະ. ໂດຍ. ຄັກເນາະ. ໂອ້ ຕາມຈິງຕ້ອງເອົາຄຸມາແລ້ວກໍຕັກຈັ່ງຊີ້ເນາະ ແຕ່ວ່າອັນນີ້ນ້ອງເພິ່ນສາທິດໃຫ້ເບິ່ງຊື່ໆເດີພີ່ນ້ອງເດີເນາະ. ລາວເຈາະເອງວ່າຄັກເດີອັນນີ້ເນາະ. ຊັດຈາດເລີຍ ເບິ່ງ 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 ພີ່ນ້ອງເບິ່ງນະ. ເອົາເນາະ ໄອເດຍຄືວ່າດີໃຊ້ໄດ້ເລີຍ. ມັນຂຶ້ນໄວແຫຼະ ຫົດຕະຫຼອດ. ຫົດຈັ່ງຊີ້ມັນຂຶ້ນໄວບໍ່ນ້ອງ? ໂດຍ. ມັນຊິບໍ່ຕາຍບໍ່? ມັນຮ້ອນແລ້ວ ອັນນີ້ ມັນຂຶ້ນໄວ ຍາມນີ້ ຍາມແຫ້ງມັນຕາຍ. ບົວລະບັນຮັກສາມາຕະຫຼອດ. ໂອ້ ຜັກງາມ ໃຫ້ເວົ້າ. ໂອ້ ໝາກກ້ວຍອັນກາຍພັນນີ້ສຸກແຮງເນາະ ຢູ່ເທິງພຸ້ນເນາະ. ໂດຍ. ເອົາຂຶ້ນໄປອັນເຮັດຫຍັງເກາະແນວນະ? ໃສ່ເຈຍ. ໃສ່ເຈຍ. ໂດຍ. ຄ້າງຄາວພີ່ນ້ອງເນາະ. ໃຜມາຈູດທຽນນີ້ນ້ອງກະເຈືອງນີ້? ເຮົາຈູດ. ຈູດໄວ້ເຮັດຫຍັງນີ້? ຈູດແຕ່ມື້ນອນຄັ້ງແລກ. ມື້ນອນທຳອິດເອົາທຽນມາຈູດໃສ່. ໂດຍ. ເປັນຫຍັງນ້ອງ ເປັນຫຍັງ? ຢ້ານແບບຂໍເຈົ້າທີ່ເຈົ້າທາງ. ຈູດບອກເຈົ້າທີ່ເຈົ້າທາງເພິ່ນເນາະ. ໂດຍ. ເປັນແນວໃດຕັ້ງແຕ່ນອນມື້ທຳອິດມາຈົນຮອດມື້ນີ້ນີ້ ໄດ້ຈັກມື້ແລ້ວນີ້? ອຸ້ຍ ຫຼາຍມື້ແລ້ວ ປະມານ 10 ມື້ບໍ່. ໂອ້ ເນາະ ເປັນໃດ ຝັນດອກຝັນດີຢູ່ບໍ່ເນາະ? ໂດຍ ກໍບໍ່ໄດ້ຝັນຫຍັງເລີຍ ຫຼັບຊື່. ຫຼັບຊື່ໆ. ໂດຍ ເຮັດວຽກເມື່ອຍເນາະ. ໂດຍ. ຈົນບໍ່ມີເວລາຝັນ. ອັນນີ້ກໍຫາກໍໄດ້ນອນນີ້ບໍ່ຈັກ ອັນນີ້ກໍໄດ້. ໂດຍ. ບ່າວບຸນມາປຸກມື້ເຊົ້ານີ້ຈັກໂມງ? ບ່າວບຸນມາປຸກເຮົາຕື່ນແລ້ວ. ເຈົ້າຕື່ນແລ້ວ. ໂດຍ ໄປສວນແລ້ວ. ໂອ້ ໄປສວນ ກັບມາແລ້ວກໍນອນພັກຜ່ອນອີກ. ໂດຍ. ເພາະວ່າຫາກໍແລ້ວວຽກພໍ່ຕູ້ແມ່ຕູ້ເພິ່ນເດ້ພີ່ນ້ອງເນາະ. ເຂົ້າໃຈນ້ອງເພິ່ນຢູ່ນີ້ກໍໄດ້ເນາະ ທັງນ້ອງຊອນກໍຄືກັນ. ຊ່ວງນີ້ເຮົາບໍ່ໄດ້ຄ່ອຍເຂົ້າໄປອັນລົບກວນທັງນ້ອງຊອນເພິ່ນປານໃດ ຢາກໃຫ້ເພິ່ນພັກກ່ອນເນາະ. ໂດຍ. ຊີດເຂົ້າລາວກໍໄດ້. ແລ້ວກັນພີ່ນ້ອງເນາະ. ຊີ້ແຫຼະ ວຽກບ້ານວຽກເມືອງ ເຮົາຢູ່ຫຼາຍຜູ້ຫຼາຍຄົນເດ້. ໂດຍ. ເຮົາກໍຕ້ອງຊ່ອຍວຽກຊ່ອຍງານເພິ່ນໄດ໋ ຖ້າວ່າເຮົາອອກໄປຢູ່ໄຮ່ຢູ່ນາຜູ້ດຽວນີ້ ອັນນັ້ນແມ່ນເນາະ. ໂດຍ. ຢູ່ໄກໆຜູ້ໄກຄົນ ແລ້ວກໍຢາກເຮັດຫຍັງກໍເຮັດ ຢາກກິນແລ້ວກໍນອນກໍໄດ້ ຄັນວ່າມີເງິນມີຄຳນະເນາະ. ໂດຍ. ໃສ ກໍໜໍ່ໄມ້ໄຜ່ອັນນີ້ ໄປເບິ່ງຢູ່ນ້ອງຈຽງ ກໍຂອງສະອອນບໍ່ນີ້? ຫົດນ້ຳນີ້ ດຽວມັນຊິອອກໜໍ່ອອກແໜງວ່າຈັກນ້ອງຈຽງ ເຈົ້າລອງຫົດເບິ່ງເດີ. ໂດຍ. ເພື່ອໄດ້ກິນໄດ໋ນີ້ເນາະ. ໜໍ່ໄມ້ຫຍັງນີ້? ໜໍ່ໄມ້ເຂົາຂາຍຫັ້ນແຫຼະ. ໜໍ່ໄມ້ໄລ່ບໍ່? ບໍ່ແມ່ນ. ໜໍ່ໄມ້ກະສະ. ແມ່ນ. ໜໍ່ໄມ້ກະສະເນາະ. ມາລອງຫົດນ້ຳເບິ່ງເດີ ເພື່ອວ່າມັນອອກໜໍ່ອອກແໜງ. ຢ້ານໂຕນີ້ໜໍ່ໄມ້ເຖົ້າ. ອໍ ບໍ່ໄດ້ອີກເນາະ. ໂດຍ ແບບແດນນີ້ເດ້ ຫຼັກມັນ. ເດ້ ແດນນີ້ພີ່ນ້ອງເນາະ. ແມ່ນວ່າເດ້ ເຮົາແບບວ່າເຮົາອັນ ເຮົາຫົດນົງຫົດນ້ຳຫົດຫຍັງແຫຼະ ເພື່ອວ່າເພິ່ນອັນ ເອີຍ ບົວລະບັດເອົາໂລດ ຢາກກິນກໍບົວລະບັດເອົາ. ນີ້ໆ ຜັກເດ້ນີ້ ແມ່ນບໍ່ນ້ອງຈຽງ? ໂດຍ. ຜັກຫຍັງວ່າເຈີນີ້? ຈັກຜັກຫຍັງ ລືມແລ້ວ. ຜັກສະໄລ. ຜັກສະໄລພີ່ນ້ອງເນາະ ແຊບ. ຜັກອັນນີ້ເປັນຢານຳນີ້. ໂດຍ. ບາງທີຊ່ວງທີ່ບ່າວເຜິ້ງເປັນນະ ເພິ່ນວ່າໃຫ້ຫາຜັກອັນນີ້ແຫຼະ ມາຂະຍີ້ໃບ ແລ້ວກະມາທາໜ້າທີ່ມັນເປັນແຜ ແລ້ວກະໃນຄໍຫັ້ນນະເນາະ. ນີ້ ອັນນີ້ເກັບໄປລວກ ໂອ້ຍ ໜຶ້ງນີ້ແຊບແທ້ນ້ອງຈຽງເອີຍ. ໂດຍ. ຈ້ຳແຈ່ວເນາະ. ໂດຍ ໝາກມັນແຮງຄັກ. ໝາກມັນແຮງຄັກເນາະ. ໂດຍ. ມະລະຂີ້ນົກຫັ້ນແຫຼະພີ່ນ້ອງເນາະ. ບ້ານເຈົ້າເອີ້ນໝາກຫຍັງເນາະ? ໝາກລະປາງ. ໝາກລະປາງ ຄົມໆເນາະ ໜ້ອຍໜຶ່ງເນາະ. ໂດຍ. ພຸ້ນ ນ້ອງພະລັກມາແລ້ວພຸ້ນ. ໃສ ໄປ ຍ່າງໄປຫາລູກເຈົ້າເບິ່ງຢູ່. ໂດຍ. ເນາະ ພືດຜັກສວນຄົວກະຫຼາກຫຼາຍເນາະ. ຍິ້ມມາແຕ່ໄກເດ້ເຮີ້ຍ. ທຸຈ້າເດີ. ໃສ ສອນເພິ່ນທຸຈ້າເດີ. ທຸຈ້າ ທຸຈ້າດູລູກ. ຈ້າ ຍິ້ມແປ້ນລາວກໍໄດ້. ປ້າລຸງຄິດຮອດແລ້ວນີ້ ພະລັກເອີຍເນາະ. ລາວເຂີນບໍ່ນະ ລາວສີມືລາວ. ຫາກະຕື່ນເດີລູກ. ໃສ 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 ໃສ. ນ້ອງອິນເຕີລູກຂ້ອຍໂລດ ເບິ່ງພໍ່ອຸ້ມ ນ້ອງພະລັກນີ້ດີມືນຳແຫຼະ ໂດຍ ຮ້ອງນຳຫຼັງ ແອກໆຢູ່ ແມ່ເພິ່ນເວົ້າ ແມ່ເພິ່ນສອນສູ່ຟັງ. ໜ້າມີຍຸງກິນບໍ່ນະ? ຍຸງ. ບໍ່ມີບັດທາຢູ່ບໍ່? ບໍ່ມີ. ອັນຢາໝອງຢາບັດອັນໃດທາໃຫ້ມັນ ໂດຍ ໂຕນັ້ນມີຢູ່ ແຕ່ວ່າທາແລ້ວບໍ່ໄດ້. ເປັນແນວໃດ? ມັນບໍ່ເປັນ ບໍ່ລົງບໍ່? ໂດຍ. ເອົ້າ ຄ່ອຍເປັນຄ່ອຍໄປແລ້ວຊັ້ນເນາະ ມີຢາທາຢູ່ ມັນບໍ່ລົງກໍໄດ້. ຕອນແລງຫຼາຍລີຍຸງມັນກັດ. ຍາມມື້ແລງຈັ່ງເຜົາເດີຊະເດີ. ໂດຍ. ພວກໄມ້ພວກຫຍັງນີ້ ຈູດໄຟໄວ້ອີກກອງໜຶ່ງກໍໄດ້ ດັງໃຫ້ມັນຄວັນ ໃຫ້ມັນໄລ່ຍຸງນະ. ໂດຍ. ຕ້ອງຫົວຊິງໄຄ ນ້ອງເຈືອງເອີຍເນາະ. ໂດຍ. ປູກຫົວຊິງໄຄຫຼາຍເທົ່າໃດແຮ່ງດີເນາະ ນີ້ແຈນັ້ນກໍປູກອີກເນາະ ຊິປູກເປັນບ່ອນເປັນບ່ອນຫັ້ນນະ ບໍ່ໃຫ້ປູກ ໂດຍ ຈຸ້ມບ່ອນດຽວມັນຊິຮົກເນາະ ປູກເປັນກໍເປັນກໍເປັນກໍໄປນະ ມັນຊິແບບ ຫົວຊິງໄຄນີ້ ຖ້າວ່ານັ້ນນີ້ ເຮົາເອົາມາແລ້ວທຸບໆໆ ໃສ່ແຈເຮືອນໄວ້ກໍໄດ້. ໂດຍ. ກິ່ນມັນຊິອອກມາແລ້ວມັນຊິໄລ່ຍຸງໄດ້ໂຕນີ້ເນາະ. ຄັນວ່າຊິຈູດຢາຈູດຍຸງພັດຢ້ານລູກແລ້ວ ບັດກຳລັງໃຫຍ່ຄານໄປຈັບໃສ່ປາກ ໂອ້ຍ ອັນຕະລາຍ. ໂດຍ. ຢາທາກັນຍຸງແບບຄຣີມກໍຢ້ານລູກໄປຈັບແລ້ວໄປເຂົ້າປາກອີກ ຢ້ານເບື່ອອີກ ນີ້ກໍລຳບາກຍາກເດ້ພີ່ນ້ອງເນາະ. ເບິ່ງເດັກນ້ອຍນີ້ ໄຫ້ບໍ່ຮ້ອງເນາະ ຕື່ນມາກໍແອະໆ ຫຼິ້ນຜູ້ດຽວຢູ່ເທິງເຮືອນພຸ້ນວ່າຊັ້ນ. ລ້ຽງງ່າຍຂະໜາດເລີຍນີ້ເນາະ. ໂດຍ. ມັກແລ້ວເດ້ໄມ້ ເຮັດນະ ເອົາໃຫ້ເພິ່ນຈັບໂລດ. ໃຊ້ອັນໂດຍດິງຂອງ ໄປໃຊ້ໂດຍຂີ້ຂອງ ໂດຍຂີ້ຂອງ ໂທລະສັບໄປໃຊ້ໂດຍຂີ້ຂອງ ກົດເປັນຢູ່ບໍ່? ມັນຢ້ານ ຢ້ານຊ້ຳ. ໂດຍ. ເອົ້າ ເນາະ ຊື້ຜິດອັນແລ້ວຊ້ຳພີ່ນ້ອງເນາະ. ເດີ ແລ້ວບ່າວເມືອບ້ານຊິໄດ້ຊິເບິ່ງໂຕມັນນິ້ມໆມາໃຫ້ເດີເນາະ. ນ້ອງອິນເຕີວ່າຂອງຫຼິ້ນມັນບໍ່ປານໃດພີ່ນ້ອງເນາະ. ໃຫຍ່ປານນີ້ແລ້ວຂອງຫຼິ້ນຍັງບໍ່ປານໃດ ໄດ້ແຕ່ອັນນ້ອງໂກ້ເພິ່ນນັ້ນແຫຼະ ຂອງເອື້ອຍລິນນະເນາະ. ໂກ້ ໂກ້ ແລ້ວຊິນອນກໍໂກ້ ໂກ້ ບໍ່ມີຜົມເພິ່ນນະ. ໂດຍ. ກາຕູນບໍ່ມີຜົມເພິ່ນນະ ເພິ່ນເອີ້ນໂກ້ ເພິ່ນຕັ້ງຊື່ໃຫ້ຮະ ໂກ້ ໂກ້ ເພິ່ນວ່າ. ໄດ້ໂກ້ນະກໍນອນໝົດມື້ແລ້ວນະ. ອັນນີ້ເດ້ສາ ອັນຫຍັງນີ້ ຊິຮ້ອງເພງວ່າຈະຊິເອົາໄມບໍ່ລູກ? ຮະ ພະລັກ ພະລັກ ໃຜຕັ້ງຊື່ນີ້ໃຫ້ນ້ອງ? ພໍ່. ພໍ່ເຈົ້າບໍ່? ໂດຍ. ເພິ່ນຄືວ່າພະລັກເນາະ. ໂດຍ. ຄວາມໝາຍບ້ານເຈົ້າພະລັກນີ້ແປວ່າຫຍັງນ້ອງ? ໄປທາງໃດກໍມີ ໃຫ້ມີແຕ່ຄົນຮັກຄົນແພງ. ພະລັກນີ້ໄດ໋. ໂດຍ. ໄປທາງໃດກໍມີແຕ່ຄົນຮັກຄົນແພງ. ໂອ້ ສົມຊື່ອີ່ຫຼີຊັ້ນນີ້ເນາະ. ໂດຍ. ປ້າລຸງ FC ເຫັນນີ້ກໍ ໂອ້ຍເນາະ ລ້ຽງງ່າຍລູກເອີຍ ວ່າຊະເນາະ. ໂດຍ. ແກ້ມໂຢດເພບຢູ່ພີ່ເດີນະ. ໂດຍ. ຄິ້ວຍັງຄືພໍ່ຄັກບາດນີ້ເນາະ. ເອົາ ພີ່ນ້ອງເນາະ ແລະບັນຍາກາດບ້ານຊ່ອງເຮືອນຊານຂອງນ້ອງເພິ່ນກໍໄດ້ ສີອຶມຄຶມແດ່ມື້ນີ້. ຖ້າວ່າບໍ່ມີລົມນີ້ຖືວ່າເອົ້າເລີຍເດ້ນ້ອງເຈືອງນີ້ເນາະ. ໂດຍ. ໃຄແຕ່ຍັງມີລົມໜ້ອຍໜຶ່ງ ພໍໃບໄມ້ຕີງໄດ້ພີ່ນ້ອງເນາະ. ອີ ໂອ້ ໜໍ່ກ້ວຍນີ້ອອກບໍ່ເບິດຈັກເທື່ອບໍ່ນ້ອງເຈືອງ? ຕັດອອກໄດ້ບໍ່ນີ້? ໂດຍ ໄດ້ ເນາະ ເພາະວ່າມັນຢູ່ກາງເດີ່ນເດ້. ນ້ອງເພິ່ນຕັດອອກໄດ້ພີ່ນ້ອງ ນ້ອງເພິ່ນຕັດອອກ ກະແທງຂຶ້ນມາໃໝ່ຄືເກົ່າເນາະ ໜໍ່ກ້ວຍເນາະ. ໂດຍ. ເຮັດແນວໃດນ້ອງເຈືອງມັນຈຶ່ງຊິອອກເບິດອັນນີ້? ໃຫ້ມັນຕັດຕະຫຼອດລະ. ໂອ້ ມັນອອກແລ້ວກໍຕັດ. ບໍ່ມີເບິດເລີຍເນາະ ສະວ່າແນວນີ້ກໍໄດ້. ໂດຍ. ຄັນເວລາມັນຮົ່ມແລ້ວມັນບໍ່ອອກອີກ. ຮະ? ຄັນມີເຮືອນບັງມັນບໍ່ອອກ. ອໍ ບໍ່ໄດ້ຮັບແສງແດດເລີຍ ບັດນີ້ບໍ່ອອກເນາະ. ໂດຍ. ທາງລຸ່ມມັນຊຸ່ມນ້ຳ ແຕ່ວ່າຖ້າວ່າຖືກແສງແດດນີ້ຊິອອກໜໍ່ຕະຫຼອດອີກເນາະ. ໂດຍ. ເບິ່ງເດີຂາເຈົ້າເດີ. ອອກດີດີເດ້ພີ່ນ້ອງເນາະ ຕົ້ນກ້ວຍ ກ້ວຍເຂົາແພະທີ່ປ້າລຸງ FC ຄອມເມັນມາບອກໃຫ້ພີ່ນ້ອງເນາະ ນີ້ ນີ້ ຖ້າວ່າຢູ່ໃນບ່ອນອື່ນນີ້ ຕາຢາກໃຫ້ເກີດຢູ່ນີ້ເນາະ. ມັນຫຼາຍໂພດເລີຍເດ້ພີ່ນ້ອງເນາະ ນ້ອງເພິ່ນຈຶ່ງວ່າ ບໍ່ຢາກໃຫ້ເກີດຫັ້ນນະ. ເພື່ອໄວ້ເຮັດບ່ອນນັ່ງບ່ອນຫຍັງເນາະ ນ້ອງເຈືອງເນາະ. ເອົາຕົ້ນບັກລຳໄຍເດີມາປູກຊິໄດ້ບັດນີ້ເດີ ເນາະ ປູກໄວ້ໃນແຈນີ້ ປະມານນີ້. ຂາດບໍ່ໄດ້ກໍຕົ້ນບັກໝີ້ແຫຼະເນາະນ້ອງເນາະ. ໂດຍ. ມັກເນາະ ທາງບ້ານເຈົ້າມັກປູກຕົ້ນບັກໝີ້ເນາະ. ໂດຍ. ຫຼາຍອີ່ຫຼີເດ້ ບ້ານສາວອອນນັ້ນແຮງຄັກເນາະ. ມື້ອັນຕອນແລກກະທີ່ພາເພິ່ນເຂົ້າໄປບ້ານອັນຕາສະແລນ ແລ້ວອອກມານັ້ນ ປາໂທ້ ນ້ອງຊອນຂຶ້ນໄປເອົາບັກໝີ້ໃຫ້ນັ້ນ ສີ່ຫ້າໜ່ວຍ ໂຍນລົງມາແຕ່ເທິງຫັ້ນ ຕຶ້ມໆ ປານແມ່ນວ່າຖິ້ມບອມ. ໂດຍ. ຈົນຢ້ານພຸ້ນແຫຼະພີ່ນ້ອງ ມັນຕົກນີ້ ຕັບ ຕັບນີ້ ເນາະ ພີ່ນ້ອງເນາະ ເລີ່ມຢາກເອົາມາແລ້ວ. ຕົ້ນຫຍັງນ້ອງອາເຈືອງຫັ້ນນະ ຄືຕາຍຫຼອນຄັກແທ້? ຈັກແຫຼະ ຈັກຕົ້ນຫຍັງ. ຕົ້ນກະເດົາບໍ່ນະ? ແມ່ນບໍ່ນ້ອງອາເຈືອງ ຕົ້ນກະເດົາບໍ່ ຕົ້ນເນາະ? ຕົວນີ້ຫວາ? ຮະ? ຕົວນີ້ ຕົ້ນກອກ. ຈັກຕົ້ນຫຍັງ ແມ່ນຄື ບໍ່ແມ່ນຕົ້ນກອກ ຄືຕົ້ນກອກຫັ້ນແຫຼະ ມັນເປັນໜາມ ໜາມລາຍ. ໂອ້ ຕົ້ນໝາກຫຍັງເດ້ບາດນີ້ເນາະ. ພີ່ນ້ອງເນາະ ໜາມມັນເປັນຕຸ່ມ ເປັນຕຸ່ມ. ຕົ້ນມະກອກກໍບໍ່ແມ່ນ. ແຕ່ທາງນີ້ນີ້ໃກ້ຫ້ວຍເນາະນ້ອງເຈືອງ ແຕ່ວ່າຍ່າງລົງຍາກເນາະ. ໂດຍ. ເຄີຍເຂົ້າໄປໄດ້ກັບນ້ອງຊອນໃນປ່ານີ້? ເຄີຍ ແຕ່ກີ້. ອ້າຍກໍເຄີຍເຂົ້າໄປຄືກັນນີ້. ໂດຍ. ນ້ອງຊອນພາໄປອັນຊິດເບັດຢູ່ຫ້ວຍໃຫຍ່ເດ້. ໂດຍ. ຫ້ວຍໃນນີ້ນະ ເພິ່ນເອີ້ນຫ້ວຍຫຍັງເກາະນ້ອງ? ຫ້ວຍເຊ. ຫ້ວຍເຊ. ໂດຍ. ເຊຫຍັງເພິ່ນເອີ້ນນີ້? ເຊບັນດົງ. ເຊບັນດົງ. ໂດຍ. ໂອ້ ມີຊ່ວງໜຶ່ງນີ້ກໍມີເດັກນ້ອຍຈົມນ້ຳຢູ່ຫັ້ນພີ່ນ້ອງເນາະ ອາຍຸ 8 ປີບໍ່? ແມ່ນ. ໂອ້ໂຕ ວ່າແລ້ວກໍຂົນລຸກພີ່ນ້ອງເນາະ. ແມ່ລາວແລ່ນຊ້າຍແລ່ນຂວາໄປຫາຊື້ຂອງມາໄຫວ້ມານັ້ນ ໄປອັນແຕ່ງຫາລູກລາວຫັ້ນນະພີ່ນ້ອງເນາະ. ບັດພໍເຫັນພີ່ນ້ອງເນາະ ເວົ້າຂໍໂທດຂໍອະໄພພີ່ນ້ອງເນາະ. ຮູ້ ເຈົ້າຮູ້ຢູ່ບໍ່? ຮູ້. ເຈົ້າວ່າບໍ່ເຫັນຫົວບໍ່? ແມ່ນ ບໍ່ເຫັນຫົວ. ບໍ່ເຫັນອີ່ຫຼີນີ້ບໍ່? ແມ່ນ ມັນຕາຍ. ອຶບ ໂຕມັນຄືບັກໃຫຍ່ ຄົນໃຫຍ່ເລີຍ ມັນຄົນນ້ອຍ ແຕ່ວ່າເວລາມັນຕາຍຄືຄົນໃຫຍ່ເລີຍ ບໍ່ເຫັນຫົວ. ທີ່ແທ້ຫົວຍັງຢູ່. ບໍ່ເຫັນອີ່ຫຼີ. ຫົວມັນຫຼຸດໄປເນາະ. ສົງໄສຫົວໄປໜີບ ຄໍໄປໜີບກັບຫຍັງສັກຢ່າງໜຶ່ງນີ້ແຫຼະ ແລະ ນ້ຳນະພັດກະໂຕແກວ່ງໄປແກວ່ງມາແຫຼະ ມັນອືດ ມັນຫຼຸດເນາະ ຫຼຸດອອກນະພີ່ນ້ອງເນາະ. ອັນນີ້ຫັ້ນຕາຢ້ານອີ່ຫຼີເດ້. ຫຼັງຈາກຫັ້ນກະບໍ່ເຫັນເລີຍເທົ່າຄຸມື້ນີ້ເນາະ. ຍັງບໍ່ເຫັນຢູ່ຫົວນ້ອງເພິ່ນເນາະ. ເອົາ ເວົ້າຂໍໂທດຂໍອະໄພພີ່ນ້ອງເນາະ. ກະເປັນເລື່ອງທີ່ແບບວ່າສະຫຼົດອີກເລື່ອງໜຶ່ງເລີຍ ກະຕາຢ້ານເນາະນ້ອງເນາະ. ເພາະວ່າເພິ່ນເຫັນວ່າເຫັນນະປາໃຫຍ່ພີ່ນ້ອງເນາະ ໝູ່ເພິ່ນທີ່ ໝູ່ທີ່ໄປນຳກັນສອງຄົນນະ. ກ່ອນໝໍນ້ອຍຄົນໜຶ່ງຊິລົງໄປນະ ບອກວ່າເຫັນປາໃຫຍ່ ໄປຊິດເບັດນີ້ແຫຼະເນາະ. ເຫັນປາໃຫຍ່ແລ່ນນຳລົງໄປຫັ້ນນະ. ໂອ້ ເວົ້າມາແລ້ວກະຂົນລຸກຢູ່ພີ່ນ້ອງເນາະ. ໄປພີ່ນ້ອງເນາະ ເວົ້າກັນຫຼາຍຢ່າກັນຫ່າງ ກະຊິຂໍຕົວລ່ຳລາກ່ອນເນາະ ນ້ອງອາເຈືອງກັບນ້ອງພະລັກເພິ່ນເນາະ. ໂດຍ ນ້ອງເພິ່ນກະຊິຂໍຕົວລ່ຳລາແລ້ວພີ່ນ້ອງເນາະ ສຳລັບຄລິບນີ້. ໄປເຮົາ. ໂດຍ ສະບາຍດີເດີ. ໂດຍ ສະບາຍດີນະ ສະບາຍດີເດ້. ໃສ ຍິ້ມເບິ່ງ ຢາກໄດ້ໄດ້ໄມ ຢາກໄດ້ ຮືລະ. ເອົາ ພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບ ບໍ່ເພິ່ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ໄປລະພີ່ນ້ອງ ສະບາຍດີຈ້າ.